ຢ່າລືມກົດໄລ, ຢ່າລືມກົດແຊ, ຢ່າລືມກົດຕິດຕາມ ເປັນກຳລັງໃຈໃຫ້ຜົມດ້ວຍ. What the fuck? ກາບສະບາຍດີເນາະທຸກຄົນເນາະ, ຄືຂ້ອຍຈະໄປລົງແຂ່ງງານງັດກາມຢູ່ທີ່ຕ່າງປະເທດ ກໍຄືສະຫະລັດອາເມລິກາ ຊຶ່ງເປັນປະເທດທີ່ໃຫຍ່ ແລະ ມີຄົນກຳໃຫຍ່ໆຫຼາຍໆ. ຂ້ອຍກໍໄດ້ໄປເຂົ້າປະກວດງັດກາມ ຊຶ່ງຂ້ອຍກໍໄດ້ເລີ່ມຝຶກ ເພາະວ່າຊ່ວງນີ້ຂ້ອຍບໍ່ໄດ້ລົງຄລິບແມ່ນບໍ່? ເພາະສະນັ້ນຂ້ອຍກໍເລີ່ມຝຶກ ຝຶກຊ້ອມເທື່ອລະອິດເທື່ອລະນ້ອຍ ຝຶກເຂົ້າໄປແຕ່ລະວັນແຕ່ລະມື້ ຈົນຟິດທຸກມື້ ຟິດທຸກວັນ. ຈັບປ່ອງນ້ຳດື່ມ ປ່ອງນ້ຳນ້ອຍມາຟິດ ແລະກໍຟິດຈົນແບບສະບາຍໆ. ແລະຂ້ອຍ ແລະຂ້ອຍກໍໄດ້ກາມທີ່ໃຫຍ່ທີ່ສຸດມາຄອບຄອງ. ເຖິງວັນທີ່ແຂ່ງຂັນ, ເພາະສະນັ້ນວັນນັ້ນຂ້ອຍກະວ່າຂ້ອຍຕ້ອງຊະນະ 100% ແລ້ວມັນກໍເປັນໄປຕາມທີ່ຂ້ອຍກະໄວ້. ແລະແລ້ວຂ້ອຍກໍການ ທຸກຄົນ ຄືບໍ່ຢາກເຊື່ອເລີຍວ່າຄວາມຕັ້ງໃຈຂອງຂ້ອຍ, ຂ້ອຍຝຶກຊ້ອມມາຢ່າງໜັກຢ່າງໜ່ວງ, ແຕ່ຂ້ອຍກັບມາການໃຫ້ກັບຝຣັ່ງກະຈອກກະຈອກ. ໂອ້ຍ ເສຍໃຈອີ່ຫຼີເນາະທຸກຄົນເນາະ. ໂອເຄເນາະ ກັບສະບາຍດີເນາະທຸກຄົນເນາະ. ມື້ນີ້ບໍ່ມີຫຍັງຫຼາຍເນາະ, ເຮັດຕະຫຼົກໆລົງເນາະ. ໂອ້ຍ ເບິ່ງຊົງຜົມ ດຽວກໍຊິຕັດແລ້ວ ເພາະມັນຍາວຕື່ມແລ້ວເນາະ. ວ່າຢາກຖາມທຸກຄົນເນາະວ່າຈະໃຫ້ເຮົາເຮັດຄລິບແບບໃດທຸກຄົນຈຶ່ງຈະເບິ່ງເນາະ, ເພາະວ່າແຕ່ລະຄລິບເຮົາເຮັດໄປກໍບໍ່ຄ່ອຍມີຄົນເບິ່ງເລີຍເນາະທຸກຄົນເນາະ, ມີຄົນເບິ່ງແຕ່ 30 ວິ ພຽງແຕ່ 30 ວິ, ບາງຄລິບກໍໄດ້ແຕ່ 1 ນາທີ, ບາງຄລິບກໍໄດ້ແຕ່ 30 ວິເນາະ. ມັນແບບທຸກຄົນບໍ່ຄ່ອຍສົນໃຈເນາະ, ເພາະສະນັ້ນຢາກຖາມທຸກຄົນວ່າເຮັດຄລິບແບບໃດທຸກຄົນຈຶ່ງຈະເບິ່ງຈົນຈົບເນາະ, ຢາກຖາມເນາະ, ຢາກມາຖາມໃນຄລິບນີ້ເນາະ, ເພາະສະນັ້ນຈະໄດ້ປັບຕົວປ່ຽນຕົວເນາະ, ເພາະວ່າຂ້ອຍເຮັດແຕ່ລະຄລິບໄປກໍບໍ່ມີໃຜເບິ່ງເລີຍ, ແບບເບິ່ງແບບພໍເຂົ້າມາກົດໄລ ຄອມເມັນ ແລ້ວກໍອອກ, ເພາະວ່າຂ້ອຍເບິ່ງອັດຕາການເບິ່ງສະເລ່ຍແລ້ວ 36 ວິ 36 ວິ ສູງສຸດກໍ 1 ນາທີເນາະ, ບາງຄລິບກໍຈະໄດ້ 1 ນາທີກວ່າໆ ແລ້ວບາງຄລິບກໍໄດ້ແຕ່ 36 ວິ, ຄລິບຕ່ຳສຸດກໍຄື 24 ວິ. ຄລິບທີ່ແຕ້ມຮູບຂອງແມງກາລິນນັ້ນເນາະ ໄດ້ແຕ່ 24 ວິເນາະ. ມັນບໍ່ຮູ້ວ່າຈະເຮັດຈັ່ງໃດເນາະ, ທຸກຄົນມັກຄລິບແບບໃດກໍຊ່ວຍບອກແດ່ເນາະ, ເພາະສະນັ້ນເຮົາບໍ່ຮູ້ວ່າຈະເຮັດຄລິບແບບໃດທຸກຄົນຈຶ່ງຈະເບິ່ງຈົນຈົບເນາະ, ເພາະສະນັ້ນຢ່າລືມບອກໃຫ້ແດ່ເດີ, ຈະໄດ້ເຮັດຄລິບໃຫ້ຖືກໃຈທຸກຄົນເນາະ.